ຕອນນີ້ຂ້ອຍກະປັ້ນຂີ້ສູດເນາະ ຂ້ອຍຊິຣີໂນເວດແຄນໃໝ່ ປັ້ນກະມາສັງເກດເບິ່ງເຕົ້າແຄນ ມັນຍັງມີສຽນມີຫຍັງ ຂ້ອຍກໍເອົາມີດມາເຈາະ ເຈາະ ຈີ້ມ ຈີ້ມອອກເນາະ ເພື່ອບໍ່ໃຫ້ເວລາອັນເຮົາເປົ່າລິ້ນມາຕອກ. ຂ້ອຍຈະເລີ່ມໃສ່ໄມ້ລູກທີ່ ລູກເສບກ່ອນເນາະ ເສບຄົວກ່ອນ ເອົາຂີ້ສູດມາອ້ອມ ເຮັດໄປເທື່ອລະຂ້າງ ເຮັດຂ້າງຄົວກ່ອນ ໃສ່ຈາກນ້ອຍຂຶ້ນໄປຫາໃຫຍ່. ລູກທີສອງບັດນີ້ ລູກໝີ່ເນາະ ລູກທີສາມກໍແມ່ນລູກເລເດ້. ເຂົາຈະນັບແຕ່ລຸ່ມຂຶ້ນໄປເນາະ ປົກກະຕິເຂົາຈະນັບແຕ່ລູກໂປ້ລົງມາ. ໃສ່ເຮັດໄປເລື້ອຍໆ ໃສ່ໄປເລື້ອຍໆເນາະ ລຽງໄປໃຫ້ມັນໄດ້ຝ່າຍໜຶ່ງກ່ອນ ໃສ່ຈົນຄົບທຸກໂຕແຫຼະ. ຂີ້ສູດກໍເບິດ ແລ້ວຂ້ອຍກໍປັ້ນໃໝ່ ປັ້ນໃຫ້ມັນໄດ້ຍາວໆເນາະ. ຂີ້ສູດກໍພໍດີບໍ່ໜຽວປານໃດເນາະ ບໍ່ຕິດມື. ປັ້ນໄປເຮັດໄປ. ໃສ່ໄປເລື້ອຍໆເນາະ ຈົນກວ່າຊິຄົບ. ຕອນນີ້ກະເຮັດຮອດລູກທີຫົກເນາະ ລູກທີຫົກ ລູກທີເຈັດແຫຼະ ປະມານນີ້ແຫຼະ. ນີ້ກຽມຊິໃສ່ລູກໂປ້ແລ້ວ. ລູກໂປ້ໃສ່ບໍ່ຍາກປານໃດເນາະ ເພາະວ່າເຕົ້າມັນຢາກເລີງ. ຄັນແມ່ນເຕົ້າພໍດີ ເຕົ້າຄັບໆ ນີ້ກະໃສ່ຍາກໜ້ອຍໜຶ່ງນະ. ສຳເລັດແລ້ວເບື້ອງໜຶ່ງ. ນີ້ກະຈັດລະບຽບແປງເນາະ. ຈັກໜ້ອຍ ຫຼັງຈາກຈັດລະບຽບແລ້ວ ແລ້ວກະປັ້ນຂີ້ສູດໃໝ່ເນາະ ກຽມໃສ່ເບື້ອງຊ້າຍຄືເກົ່າເນາະ ຈະໃສ່ຈາກເສບຊ້າຍເນາະ. ຈະໃຊ້ໄມ້ຈິກນຳເນາະ ຮອບນີ້ເນາະ ເພາະວ່າມັນບໍ່ງ່າຍຄືເບື້ອງທຳອິດ ເບື້ອງທີສອງ. ແຕ່ວ່າວິທີການອັນ ເອົາອັນລູກແຄນເຂົ້າເຕົ້າກໍມີຫຼາຍວິທີເນາະ ໃນການປັ້ນໃສ່. ກະແລ້ວແຕ່ວ່າໃຜຊິໃຊ້ຖະໜັດວິທີໃດ. ຂ້ອຍຮູ້ສຶກວ່າເຮັດວິທີນີ້ມັນຢາກເປືອງຂີ້ສູດ